ສະບາຍດີ ສະບາຍດີ ຕຽມເປີດຮ້ານແລ້ວພວກເຈົ້າ ເປີດຮ້ານ ເປີດຮ້ານຂາຍຂອງ ເປີດຮ້ານເຮັດຢູ່ເຮັດກິນ. ຕອນເຊົ້ານີ້ຍັງບໍ່ມີອາລົມ ຍັງບໍ່ມີອາລົມຊິເວົ້າພວກເຈົ້າ ມີແຕ່ຖ່າຍແລ້ວກໍເອົາມາອັດໃສ່ໃຫ້ພວກ ມາອະທິບາຍພວກເຈົ້າໄດ້ຟັງ. ຕື່ນເຊົ້າມາກໍອັນນັ້ນ ເປີດປະຕູປ່ອງອ້ຽມ ເກັບຖ້ວຍເກັບບ່ວງລົງ ອັນນັ້ນ ຈາກອັນນັ້ນ ເພາະວ່າລ້າງໄວ້ຕັ້ງແຕ່ມື້ຄືນເນາະ ແລ້ວມື້ເຊົ້າມາແລ້ວມັນກະປະໃຫ້ມັນແຫ້ງ ມື້ເຊົ້າມາກະຄ່ອຍມາເກັບ ກະເປັນຄ້າຍໆວ່າຊີວິດປະຈຳວັນກະແບບນີ້ນີ້ແຫຼະ. ເຮັດໄປເຮັດມາແລ້ວຄ່ອຍມີອາລົມ ຄ່ອຍມີອາລົມຍິ້ມແຍ້ມແຈ່ມໃສ. ຕື່ນເຊົ້າມາບໍ່ມີອາລົມ ມັນຊິໄປຍິ້ມໃຫ້ໃຜ? ມື້ນີ້ຊິຫາເຮັດອັນ ແມ່ນຫຍັງ ເຮັດຈືນນົກກິນ ເຮັດຈືນນົກກັບອັນ ກັບເຮັດອັນ ອາຫານເມັກຊິກັນ ອາຫານເຊົ້າເຂົາເຈົ້ານະ ເຮັດອາຫານເຊົ້າ ແຕ່ວ່າເຮົາກໍກິນເບິດມື້ຫັ້ນກໍໄດ້ຄືກັນ. ມື້ນີ້ຖ້ວຍບ່ວງຄວງຈອງຫຼາຍ ເກັບດົນເຕີບຄ່ອຍແລ້ວ ໄປອັນ ຕາມເພງນີ້ແຫຼະ ບໍ່ໄດ້ຟ້າວ ບໍ່ໄດ້ຟັງ ເກັບແມ່ນຫຍັງໃຫ້ມັນລຽບຮ້ອຍ ແລ້ວຄ່ອຍລົງມືເຮັດວຽກ ບໍ່ສະນັ້ນ ຖ້າມັນນັ້ນ ເຮືອນຄົວຮົກຢູ່ກໍເຮັດອາຫານບໍ່ຄັກ ມັນຕ້ອງໄດ້ເກັບປັດກວາດອອກໃຫ້ມັນລຽບຮ້ອຍ ໃຫ້ມັນແປນ ແລ້ວກໍຄ່ອຍດຶງອອກມາໃໝ່ອີກ ຢາກໄດ້ຫຍັງກໍຄ່ອຍດຶງອອກມາໃໝ່ອີກ ກໍຊິມາໄວ້ທາງໜ້າຫັ້ນໂລດ ມັນຄັບ ມັນແຄບ ເພາະວ່າເຮືອນເຮົາມັນນ້ອຍເນາະ. ໂຕໃດກໍເກັບເຂົ້າໄວ້ກ່ອນ ບໍ່ຢາກໄດ້ແລ້ວກໍຄ່ອຍດຶງອອກມາ ມັນຄ່ອຍຊິໄດ້ມີບ່ອນນັ້ນ ໄດ້ຍາມມື້ເຊົ້າ ຍັງເຊົ້າຢູ່ ຍັງມືດຢູ່ ຂ້ອຍກໍຊິມານັ່ງກິນກາເຟກ່ອນ ຄ່ອຍໆຊິລົງມືເຮັດວຽກ. ກາເຟຂ້ອຍກໍກາເຟ ກາເຟບົດເອົາຫັ້ນແຫຼະ ບົດມື້ວານນີ້ ມື້ນີ້ກໍເລີຍໄດ້ເອົາມາເຮັດກິນໂລດ ບໍ່ຕ້ອງໄດ້ມາບົດ ອັນນັ້ນ ກ້ອງຢູ່ຂ້າງໜ້າ ອັນນັ້ນ ລູກໄດ້ເອົາໄມ້ອັນຖ່າຍຮູບຫັ້ນມາໃຫ້ ມັນເລີດສະບາຍ ແບບວ່າເຮົາຕັ້ງມ້ຽນແລ້ວ ເຮົາຊິບິດໄປໃສກໍໄດ້ຫັ້ນນະ ເຮົາກໍເລີຍບໍ່ໄດ້ຈັບໄປນຳ ເຮົາກໍເລີຍສາມາດເຫັນຕົນໂຕຜູ້ຖ່າຍທຳ ບໍ່ຊັ້ນກໍຊິເຫັນແຕ່ອາຫານ ຫຼືວ່າເຫັນແຕ່ຂອງທີ່ວ່າຈັດແຈງ. ແມ່ນກຳລັງຕົ້ມນ້ຳຢູ່ກັບບ້ານ ຄົວນົກກ່ອນພວກເຈົ້າ ຊື້ນົກ ແມ່ນຫຍັງເກາະ ນົກຫຍັງເຂົາເຈົ້າຮ້ອງ ອັນນີ້ນົກເຂົາຫວາ ພາສາອັງກິດເຂົາເຈົ້າຮ້ອງ ຄວຽວ ນົກເຂົາບໍ ໄຂ່ມັນຫຼາຍໆຫັ້ນນະ ມັນປະມານຫົກໂຕນີ້ແຫຼະ ແຕະໜຶ່ງກໍປະມານນັ້ນ 10 ກວ່າດອນ ໄດ້ຫົກໂຕ. ສ່ວນຫຼາຍຊື້ມາກໍມີແຕ່ເອົາມາຈືນກິນ ເຂົາວ່າມາເຮັດອໍເຮັດຫຍັງ ມັນຄືວ່າມັນນັ້ນມີກະດູກ ມັນບໍ່ມີຊີ້ນຫຼາຍນະ. ອັນນີ້ຄັນເຮົາມາຈືນແລ້ວ ເຮົາຈືນກອບໆ ແລ້ວເຮົາກໍຫຍ້ຳກະດູກກະດ່ຽວມັນໄດ້ພ້ອມຫັ້ນ ກໍເລີຍມັກເອົາມາຈືນກິນ. ຖ້າປີ້ງມັນກໍຍັງແຂງຢູ່ກະດູກ. ລ້າງມີຫຍັງລຽບຮ້ອຍແລ້ວກໍມາເອືອບມ້ຽນ ມາເອືອບມ້ຽນແລ້ວບັດນັ້ນ ກິນກາເຟລຽບຮ້ອຍແລ້ວຄ່ອຍ ອັນນັ້ນ ຊິມາຈືນ. ຕື່ນເຊົ້າມາກະ ມັນຄ້າຍໆ ມັນເປັນຊີວິດປະຈຳວັນຂອງຄົນສ່ວນຫຼາຍເນາະພວກເຈົ້າ. ມັນຕ້ອງໄດ້ກິນນັ້ນກິນນີ້ ສ່ວນຫຼາຍກໍແມ່ນກິນກາເຟຫັ້ນລະ ຍາມມື້ເຊົ້າ. ອັນກາເຟຂ້ອຍນີ້ ຂ້ອຍບໍ່ໄດ້ໃສ່ນົມ. ກາເຟຂ້ອຍນີ້ ຂ້ອຍໃສ່ແຕ່ບັກນາວ ຂ້ອຍໃສ່ແຕ່ບັກນາວກັບນ້ຳເຜິ້ງ. ອັນໃສ່ບັກນາວແບບເປັນໜ່ວຍພຸ້ນແຫຼະ. ອັນ ຢູ່ອັນນັ້ນ ແບບບໍ່ມີກິ່ນຂອງກາເຟເລີຍນະ ສ່ຳກັບກິນນ້ຳບັກນາວ. ພວກເຈົ້າອັນນັ້ນ ເບິ່ງອັນ ຂໍຄວາມຊ່ວຍເຫຼືອແດ່ເດີພວກເຈົ້າ. ເບິ່ງອັນໃຫ້ມັນນັ້ນ ບໍ່ເບິ່ງກໍໄດ້ ເປີດປາມ້ຽນກໍໄດ້. ເພາະວ່າຂ້ອຍຕ້ອງການອັນນັ້ນ ຊົ່ວໂມງອັນຍອດວິວ ບໍ່ຊັ້ນຂ້ອຍກໍບໍ່ມີລາຍໄດ້. ອັນຕັ້ງແຕ່ມື້ທີ່ຂ້ອຍຮູ້ວ່າຂ້ອຍໄດ້ອັນນັ້ນ 1000 ຊັບສະໄຄຣບເບີແລ້ວ ຂ້ອຍກໍມີກຳລັງໃຈຢາກມາເຮັດຄລິບຍາວໆ ເປັນປະມານ 20 ກວ່ານາທີ 30 ນາທີ ແລ້ວກໍເຮັດແບບທີ່ວ່າ ອັນ ຕັ້ງແຕ່ຕົ້ນຈົນຮອດຈົບຫັ້ນນະ. ຖ້າວ່າເຮັດອາຫານກໍເຮັດໃຫ້ມັນຕັ້ງແຕ່ຫ້າງຫາກະກຽມຈົນວ່າແລ້ວ ວ່າຊັ້ນຊະ. ອັນຄັນແມ່ນພວກເຈົ້າ ອັນ ເບິ່ງແລ້ວພວກເຈົ້າຢາກ ອັນ ຢາກເຮັດນຳເຮັດຫຍັງ ມັນກະຄ້າຍໆ ມັນກະຮູ້ ມັນກະເຮັດໄດ້ຫັ້ນນະ. ອັນ ກໍຄືມານັ່ງກິນກາເຟຊີ້ ກໍມານັ່ງກິນນຳຂ້ອຍກໍໄດ້ພວກເຈົ້າ. ພວກເຈົ້າກໍກິນ ພວກເຈົ້າກໍກິນ ຂ້ອຍກໍກິນ ແລ້ວເຮົາກໍ ເຈົ້າກໍຟັງຂ້ອຍ ເຈົ້າກໍຟັງຂ້ອຍເວົ້າ. ມັນໄດ້ເອົານ້ຳເຜິ້ງໃສ່ ອັນນັ້ນ ໃສ່ນ້ຳເຜິ້ງໃສ່ ມັນມີຫວານໜ້ອຍໜຶ່ງ ກັບອັນນັ້ນ ສົ້ມ. ອັນນັ້ນກໍແມ່ນອາໂວຄາໂດ ຂ້ອຍກິນກັບອາໂວຄາໂດ. ເຮົາກິນຈັ່ງຊີ້ແລ້ວມັນກະຢູ່ດົນເດ້ພວກເຈົ້າ. ມັນກະຢູ່ດົນ ມັນກະບໍ່ເຮັດໃຫ້ເຮົາຫິວເຂົ້າ ບໍ່ໃຫ້ເຮົາຫິວນັ້ນຫິວນີ້ຫັ້ນນະ. ຖ້າບໍ່ໄດ້ກິນກາເຟກັບນ້ຳໝາກນາວຊັ້ນນີ້ລະ ມັນບຶດໜຶ່ງມັນກະຢາກນັ້ນ ບຶດໜຶ່ງມັນກະຢາກນີ້. ບັດໄດ້ກິນອັນນີ້ລະ ມັນຄືວ່າ ອັນ ແບບເສີຍໆຫັ້ນນະພວກເຈົ້າ. ກິນອາໂວຄາໂດກໍກິນອັນເຄິ່ງດຽວ ກິນໄດ້ແຕ່ເຄິ່ງດຽວ. ອັນເຂົ້າໜົມເປຍ ເຂົ້າໜົມເປຍອັນນັ້ນ ມັນເປັນອັນເຟລເວີຂອງອັນ ຂອງທຸລຽນ ຊື້ຢູ່ຕະຫຼາດອັນຫວຽດ ມັນກະແຊບໆ. ແລ້ວບັດນີ້ມາເບິ່ງອັນແຄໂລຣີມັນຫັ້ນນະ ກ້ອນນ້ອຍໆ ກ້ອນນ້ອຍໆ ສ່ຳກັບອັນຄວາມມົນຫັ້ນ ສ່ຳກັບບັກນາວ ແລ້ວມັນແປໆ ອັນແຄໂລຣີມັນຫັ້ນນະ 300 ກວ່າແຄໂລຣີພວກເຈົ້າ. 300 ກວ່າແຄໂລຣີ ແບບວ່າເຮົາໄປຍ່າງ 5 ໄມນີ້ ມັນກະຍັງບໍ່ເບີນ ມັນກະຍັງບໍ່ເບີນແຄໂລຣີອັນນັ້ນລົງຮອດ 300 ປາຍ. ອັນນັ້ນຊື້ມາກໍບໍ່ໄດ້ກິນອັນທຸກມື້ດອກ ກໍຄ້າຍໆວ່າ ບັດຕອນມັນນັ້ນ ຄ້າຍໆເຄຣວິງ ແບບຢາກຫັ້ນນະ ຄືຢາກແທ້ໆຫັ້ນນະ ຄ່ອຍມາກິນ. ຢູ່ບ້ານຜູ້ໃດກໍມັກ ມັນແຊບເດ້ເນາະ ເພາະວ່າມັນເປັນອັນຍີ່ຫໍ້ຂອງອັນທຸລຽນ ຍີ່ຫໍ້ທຸລຽນ. ກໍຄືພວກເຈົ້າເຫັນອັນນັ້ນ ຫຼັງບ້ານ ແຕ່ມັນຍັງອັນ ຍັງເຊົ້າຢູ່ ຍັງເຊົ້າຢູ່. ເຮົາຕື່ນມາຄືວ່າຈະກິນແລ້ວ ໄດ້ກາເຟຫັ້ນກໍ 6 ໂມງ 7 ໂມງແລ້ວກໍຢາກກິນລະ. ມັນເປັນນິໄສຕິດມາ ອັນ ກໍຄືເວົ້າຫັ້ນແຫຼະພວກເຈົ້າ ຊ່ອຍຂ້ອຍເບິ່ງແດ່ ເປີດໄວ້ກໍໄດ້. ອອກເປີດປະຕູໄປ ໂອ້ ອາກາດເຢັນນະພວກເຈົ້າ ອາກາດ 50 ກວ່າ 50 ກວ່າ ອັນນັ້ນບ້ານຂ້ອຍປະຕູມັນນັ້ນ ປະຕູຄ້າຍໆວ່າປະຕູດີຫັ້ນນະ ປະຕູແກ້ວມັນດີ ມັນຊິບໍ່ມີອາຍເຢັນ ຫຼືວ່າອາຍຮ້ອນເຂົ້າມາໄດ້. ອາກາດເຢັນ ນອກຈາກເປີດປະຕູອອກໄປແລ້ວຄ່ອຍຮູ້ວ່າມັນເຢັນມັນຮ້ອນເທົ່າໃດ. ຖ້າຄົນກັນເວົ້າຢູ່ຂ້າງນອກກໍຍັງບໍ່ຮູ້ຊ້ຳ ວ່າບໍ່ໄດ້ຍິນຊ້ຳ. ກໍຈັ່ງຊັ້ນແຫຼະ ອາກາດເຢັນ ມື້ເຊົ້ານີ້ ເຮືອນນ້ອຍຂ້ອຍກໍຍັງລົ້ມຢູ່ ຍັງບໍ່ມີໂອກາດໄດ້ໄປຕັ້ງມັນຂຶ້ນເທື່ອ. ມັນລົ້ມເມື່ອວານນີ້. ຕອນສວຍແລ້ວຂ້ອຍຊິໄປຕັ້ງມັນຂຶ້ນ. ໄດ້ແຍງແຕ່ຜັກກາດກັບຜັກຫອມປ້ອມຢູ່ປາຍສວນ. ອັນນັ້ນກໍແມ່ນກົກບັກກະທັນຂ້ອຍ. ກົກບັກກະທັນນັ້ນ ບັດຍາມນີ້ມາມັນຊິເປັນແບບນີ້ແຫຼະ. ຂ້ອຍການມັນແດ່ນະ ຂ້ອຍການຢາກໄດ້ໜ່ວຍໃຫຍ່ ຂ້ອຍເອົາອັນນັ້ນ ງ່າຂອງໜ່ວຍໃຫຍ່ ແລ້ວໄປການໃສ່ອີກງ່າໜຶ່ງ ເພາະວ່າຕົ້ນແທ້ໆມັນຫັ້ນແມ່ນບັກກະທັນນ້ອຍ. ແລ້ວຂ້ອຍໄປຂໍການຂອງໝູ່ມາ ຕົ້ນມັນໃຫຍ່ ຂ້ອຍກໍເລີຍໄດ້ສອງງ່າ. ບັດມັນອອກມາແລ້ວຂ້ອຍກໍຕັດຕໍ່ ໄປການຕໍ່ອີກ. ບັດນີ້ກໍຊິມາຕັດອັນນົກ ແລ້ວກໍຊິໄດ້ເອືອບມ້ຽນພວກເຈົ້າ ໃຫ້ເອືອບໃສ່ນ້ຳປູນ້ຳປາ ໃສ່ກະທຽມເທົ່ານັ້ນແຫຼະ. ເຮັດໄວ້ແລ້ວນັ້ນ ບັດຍາມມັນຊິກິນ 9 ໂມງ 10 ໂມງຄ່ອຍມາຈືນ ເອືອບມ້ຽນໃຫ້ມັນເຂົ້າເນື້ອເຂົ້າໜັງ. ດົນໆກໍກິນເທື່ອໜຶ່ງ ນົກນີ້ກໍໄດ້. ເຮັດໄປ ຕອນເຮັດຫັ້ນບໍ່ຮູ້ຈັກເວົ້າຫຍັງດອກພວກເຈົ້າ. ລາງເທື່ອມັນກໍບໍ່ນັ້ນ ບໍ່ມີອາລົມຊິເວົ້າຫັ້ນນະພວກເຈົ້າ. ບໍ່ຄືເຮົາມານັ້ນເຮັດລຽບຮ້ອຍແລ້ວ ເຮົາຄ່ອຍມາພາກ ມາຕັດຕໍ່ລຽບຮ້ອຍແລ້ວ ເຮົາຄ່ອຍມາພາກມາເວົ້າວ່າເຮົາເຮັດຫຍັງເຮັດຫຍັງ. ກະທຽມກໍອັນນັ້ນທຸບໃສ່ ແລ້ວກໍເອືອບໃສ່ແດ່ ໃສ່ກະທຽມ ກໍບໍ່ຮູ້ວ່າກະທຽມໜ້ອຍກະທຽມຫຼາຍ ເຂົາກໍປະມານນີ້ແຫຼະ. ຄືເຂົາເຈົ້າວ່າແມ່ນຫຍັງກໍ ຈືນໄກ່ ຈືນໄກ່ໃສ່ກະທຽມ. ເບິ່ງຊ່ອຍຂ້ອຍແດ່ເດີພວກເຈົ້າ ເບິ່ງຊ່ອຍຂ້ອຍແດ່. ຕັ້ງແຕ່ຂ້ອຍເຮັດມານີ້ ຂ້ອຍກໍໄດ້ ຄົນກໍເຂົ້າມາ subscribe ຂຶ້ນເປັນ 100 ແລ້ວເດ້. ໃນປະມານ 2-3 ມື້ນີ້ກໍຂຶ້ນເປັນ 100 ແຕ່ວ່າຫາກຍອດວິວຍັງບໍ່ຫຼາຍ. ຍອດວິວຂ້ອຍຕ້ອງໄດ້ 3000 ຊົ່ວໂມງ. ອັນນັ້ນຂ້ອຍກໍໃສ່ນ້ຳປູນ້ຳປາ ໃສ່ຊີອິ້ວຂາວ ບໍ່ໄດ້ໃສ່ນ້ຳປາ ແລ້ວກໍນ້ຳມັນຫອຍ ກະທຽມ ແລ້ວກໍອັນນັ້ນມີຫຍັງ turmeric ຂະມິ້ນ ນ້ຳມັນ sesame seed ໃສ່ແລ້ວກໍນັ້ນ ຄົນໆ ແລ້ວກໍເອືອບມ້ຽນ. ອັນນັ້ນ subscriber ຂ້ອຍມີຫຼາຍຢູ່ ແຕ່ວ່າຍອດວິວຂ້ອຍບໍ່ມີຫຼາຍ. ເມື່ອກ່ອນຂ້ອຍເຮັດຄ້າຍໆວ່າມັນກໍຊິບໍ່ເປັນ ມັນຊິບໍ່ເຖິງເປັນລະອຽດ ຄືຊຸດນີ້. ຊຸດນີ້ຂ້ອຍເຮັດຄ້າຍໆວ່າມັນເປັນລະອຽດ. ອັນນີ້ ບັດນີ້ເອືອບນົກແລ້ວ ແລ້ວບັດນີ້ຂ້ອຍກໍຊິມາຕົ້ມໝາກບີດ ໝາກບີດ ອັນນັ້ນ ຫົວຜັກກາດ. ບ້ານເຮົານີ້ເຂົາເຈົ້າຮ້ອງຫຍັງວະ ເມືອງລາວນີ້ ຂ້ອຍກໍບໍ່ຮູ້ເດ້ນີ້. ຂ້ອຍເຫັນແຕ່ຫົວສີຂາວ ແຕ່ວ່າຫົວສີນີ້ນີ້ນະ ຂ້ອຍຄືບໍ່ເຄີຍເຫັນ ມາເຫັນຢູ່ອາເມລິການີ້. ເຂົາເຈົ້າວ່າເອົາມາຕົ້ມ ອົາມາຕົ້ມ ມາເຮັດຫຍັງກິນ ມັນດີຕໍ່ສຸຂະພາບວ່າຊັ້ນ. ສ່ວນຫຼາຍຂ້ອຍກໍມີແຕ່ເອົາມາແລ້ວຕົ້ມ ຕົ້ມແລ້ວກໍເອົານ້ຳມັນມາກິນ. ນ້ຳມັນຫວານເດ້ພວກເຈົ້າ ເຮົາບໍ່ໄດ້ໃສ່ນ້ຳຕານຫຍັງເລີຍ. ເຮົາຕົ້ມ ຕົ້ມແລ້ວເຮົາເອົານ້ຳມັນມາກິນ ຕອນເຮົາກໍກິນຄືກັນ ແຕ່ວ່ານ້ຳຫັ້ນເຮົາເອົາມາກິນແບບຄືເຮົາກິນນ້ຳຊາ ຫຼືວ່າເຮົາກິນນ້ຳລ້າໆນີ້ນະ. ນັ້ນ ຕອນມັນເຮົາກໍເອົາມາຫຍ້ຳກິນແບບກິນຫຼິ້ນທຳມະດານີ້ແຫຼະ ຄືກັບກະລົດຫັ້ນແຫຼະ. ແຕ່ວ່າອັນນີ້ນີ້ ຂ້ອຍວ່າມັນແຊບກວ່າກະລົດ. ຕົ້ມກະລົດນີ້ມັນຍັງບໍ່ຫວານຄືຕົ້ມອັນນີ້ເດ້. ອັນນັ້ນ ເອົາອັນນັ້ນມາຕົ້ມກະລົດລອງເບິ່ງ ແລ້ວມັນຄືວ່າບໍ່ແຊບຄືຕົ້ມໝາກອັນບີດນີ້. ອັນນັ້ນ ກໍມາຊອຍເປັນອັນ ປ່ຽງເປັນປ່ຽງ ແລ້ວແຕ່ວ່າເຮົາຢາກຊອຍແບບໃດ ເຮົາຢາກກິນແບບໃດ ເຮົາຢາກຈັບແບບໃດມັນງ່າຍ ເຮົາກໍມາຊອຍເອົາ. ໂຕທີ່ວ່າມັນອັນນັ້ນ ມັນຍັງອັນ ມັນອ່ອນໆຫັ້ນນະ ມັນແດງໆ ແດງຊ້ຳເດ້. ບັດໂຕແກ່ແລ້ວມັນຢາກສີແດງ ມັນຢາກຈືດ ເຫັນບໍ່? ໂຕອ່ອນໆຫັ້ນສີແດງຊ້ຳໆ ອັນນັ້ນແຫຼະມັນຄັກ. ແລ້ວກິນມັນກໍຫວານເດ້ ຫວານຫຼາຍ ໂຕຍັງອ່ອນໆຫັ້ນ. ໂຕແກ່ນີ້ກໍຄືກັນກັບ ຄືກັບຄົນຫັ້ນແຫຼະເນາະ. ມັນຄືກັບຄົນ ຄືກັບສັດຫັ້ນແຫຼະ ທີ່ວ່າ ອັນເປັດໄກ່ແກ່ຫຼາຍມັນກໍຫຍາບ. ໄກ່ຍັງອ່ອນໆມັນກໍແຊບ. ໝາກອັນນີ້ຄືກັນ ເອົານ້ຳຈາກຟິວເຕີໄປຕົ້ມ ຕົ້ມອັນນັ້ນ ຈົນວ່າມັນຟົດຂຶ້ນມາແບບ ແລ້ວເຮົາກໍໄປຢາມເບິ່ງ ຄັນມັນ ເຮົາເອົາອັນນັ້ນໄປຈັກເບິ່ງ ຄັນມັນສຸກກໍແປວ່າມັນສຸກ ກໍແປວ່າແລ້ວ. ບັດນີ້ຂ້ອຍກໍມາເຮັດອັນ ກາຊາເດຍ ກາຊາເດຍ ແມ່ນບໍ່? ກາຊາເດຍຂອງອາຫານອັນນັ້ນ ອັນເມັກຊິກັນ. ຂ້ອຍມີຊີສຢູ່ບ້ານ ຂ້ອຍກໍເລີຍ ອັນ ຊອກຫາແນວເຮັດໃຫ້ມັນ ອັນ ບໍ່ໃຫ້ຊີສມັນເສຍຫັ້ນນະພວກເຈົ້າ. ຖ້າຊື້ເຮົາມາ ເຮົາຊື້ມາແລ້ວເຮົາບໍ່ເຮັດແລ້ວມັນກໍຂຶ້ນໂມະ. ຕົ້ມນ້ຳໝາກບີດມ້ຽນແລ້ວຂ້ອຍກໍເຮັດອັນ ເກຊາເດຍ ອັນ ເຮັດໂຕແລກ ເຮັດໂຕແລກ ເຮັດໄປເບິ່ງ ບາດເຮັດແລ້ວລະ ລືມໃສ່ໄຂ່ ເບິ່ງບາດຕອນທີສອງ ທີສາມ ຄ່ອຍຊິໃສ່ໄຂ່ ເພາະວ່າໄຂ່ມັນກໍເປັນໂປຣຕີນຕົວໜຶ່ງເນາະ ແລ້ວຊີສ ແລ້ວກໍອັນນັ້ນ ຊີສມັນກໍມີຢູ່ ແຕ່ວ່າມັນກໍບໍ່ຄືວ່າ ບໍ່ຄັກຄືມີໄຂ່. ກໍເຮັດຈັ່ງຊີ້ແຫຼະ ພໍໃຫ້ມັນເຫຼືອງ ເຫຼືອງແລ້ວເຮົາກໍ ອັນນັ້ນ ຜູ້ໃດຢາກກິນກໍມາກິນ ຕັດເປັນຕອນເປັນຕອນມ້ຽນ ຫຼືວ່າບໍ່ຕັດກໍໄດ້ ຖ້າຢາກກິນກໍມາຈັບເອົາໄປກິນ. ມັນຄ້າຍໆແບບເປັນຂອງກິນຫຼິ້ນ ຂອງກິນຫຼິ້ນນະ ໂອ້ຍ ໄປຊື້ຢູ່ຮ້ານເມັກຊິກັນກໍບໍ່ໄດ້ຖືກເດ້ ອັນນີ້ກໍໄດ້ນະ. ອັນນີ້ກໍແພງເດ້ ອັນນີ້ກໍໄດ້ນະ. ກໍເອົານ້ຳມັນບັກພ້າວໃສ່ເບິ່ງ ຢາກໃຫ້ມັນມີນ້ຳມັນເດ້ນະ ເພາະວ່າມັນແຫ້ງໂພດ. ອັນນີ້ຂ້ອຍຊິມາເອົາໄຂ່ໃສ່ ເອົາໄຂ່ໃສ່ມັນກໍແຊບແລ້ວລະ. ໄຂ່ທີ່ເອົາໃສ່ຫຍັງກໍແຊບເບິດເນາະພວກເຈົ້າ. ບ້ານຂ້ອຍນີ້ຂາດໄຂ່ບໍ່ໄດ້. ຊື້ມາເທື່ອໜຶ່ງນີ້ມັນຊື້ສອງແຕ້ ສອງແຕ້ນີ້ອາທິດໜຶ່ງກໍຊິໝົດ ຊິບໍ່ອາທິດໜຶ່ງ ສອງອາທິດນີ້ກໍໝົດ ເພາະວ່າແຕ່ລະຄົນ ອັນນັ້ນ ຕື່ນຂຶ້ນມາ ຖ້າວ່າຫິວວ່າຊັ້ນ ບໍ່ຢາກກິນຫຍັງ ຈະກິນແຕ່ຂົ້ວໄຂ່ ໄຂ່ດອກໄຂ່ດາວໄປແບບນັ້ນ. ເອົາໄຂ່ໃສ່ແລ້ວກໍເອົາຊີສໃສ່ນຳພວກເຈົ້າ. ຖ້າຜູ້ໃດມັກເຜັດຫັ້ນນະ ກໍເອົາເຜັດໃສ່ນຳກໍໄດ້. ອັນນີ້ຂ້ອຍໃສ່ບໍ່ໄດ້ລະ ບໍ່ມີຜູ້ໃດມັກເຜັດໄປຢູ່ບ້ານ. ມັນກິນຍາກ ມັນກິນຍາກ ກິນແບບງ່າຍໆ. ໄຂ່ມັນອອກມາແລ້ວມັນເຮັດໃຫ້ຕິດໝໍ້ ຂະໜາດໝໍ້ນັນສະຕິກເດ້ນີ້ນະ ມັນກໍຍັງບໍ່ທົນກັບໄຂ່ເນາະ. ອັນຈັ່ງຊີ້ແຫຼະ ຕົວນັ້ນມີໄຂ່ແດ່ ຕົວບໍ່ມີໄຂ່ແດ່ ແລ້ວແຕ່ວ່າຜູ້ໃດມັກ. ບັດນີ້ເຮົາຊິມາກິນ ແລ້ວເຮົາເອົາ ມັນມີຊອດຂອງອັນພວກເມັກຊິກັນເຂົາເຈົ້າ ເຂົາຮ້ອງແມ່ນຫຍັງ ເຂົາຮ້ອງຫຍັງນີ້ແຫຼະ ມັນເປັນເຜັດໆໜ້ອຍໜຶ່ງ. ເຂົາເອົາມາໂຮຍໃສ່ແລ້ວເຂົາກໍກິນ ມັນແບບທີ່ວ່າແບບເຜັດໆ ສົ້ມໆ ຫັ້ນນະ ມັນເຂົ້າກັນດີເດ້. ຂ້ອຍກໍເຮັດຢູ່ນີ້ປະມານນັ້ນ ສີ່ແຜ່ນພວກເຈົ້າ. ເຮັດສີ່ແຜ່ນ ສອງແຜ່ນໃສ່ໄຂ່ ສອງແຜ່ນບໍ່ໃສ່ໄຂ່. ບາງຄົນເຂົາເຈົ້າກໍມັກເຮັດກິນອັນນີ້ ເຮັດອັນນີ້ກິນທຸກເຊົ້າ ເພື່ອເປັນອາຫານເຊົ້າເຂົາເຈົ້າ. ບາງຄົນເຂົາເຈົ້າກໍມັກໃສ່ຊີສຫຼາຍໆ ໃສ່ຊີສຫຼາຍມັນກໍແຊບໄປອີກແນວໜຶ່ງເນາະ. ເວົ້າອີກແລ້ວ ອັນພວກເຈົ້າຊ່ອຍເບິ່ງແດ່ເດີ ຊ່ອຍເບິ່ງໃຫ້ມັນໄດ້ຍອດວິວ ໃຫ້ມັນໄດ້ຍອດວິວ ໃຫ້ມັນຄົບ ຂ້ອຍຊິໄດ້ມີລາຍໄດ້ນຳເຂົາເດ້. ດຽວນີ້ຂ້ອຍກະເຮັດຫຍັງຂ້ອຍກະເອົາມາຖ່າຍໃຫ້ພວກເຈົ້າເບິ່ງ. ອັນນີ້ຊີວິດການເປັນຢູ່ຂອງຂ້ອຍແຕ່ລະມື້. ອັນນີ້ແມ່ນຊີວິດຈິງເດ້ ບໍ່ໄດ້ປຸງແຕ່ງຂຶ້ນມາເດ້ພວກເຈົ້າ. ຊີວິດຈິງລ້ວນໆ ບໍ່ໄດ້ປຸງແຕ່ງຂຶ້ນມາ ບໍ່ໄດ້ມາແອັກໃສ່ ຫຼືວ່າແຕ່ງຂຶ້ນມາ ແບບວ່າທຳມະຊາດ ທຳມະຊາດ. ກິນຫຍັງກໍເຮັດມາໃຫ້ພວກເຈົ້າເບິ່ງ ເຮັດຫຍັງກໍມາໃຫ້ພວກເຈົ້າເບິ່ງ ພວກເຈົ້າໄດ້ມີອັນເບິ່ງນຳກັນວ່າຊັ້ນຊະ. ຄ້າຍໆວ່າເຮົາບໍ່ໄດ້ໄປຫາກັນ ເຮົາກໍເຫັນກັນຢູ່ນີ້ ເຮົາກໍໄດ້ຮູ້ວ່າ ເພິ່ນຍັງສະບາຍດີ ເພິ່ນຍັງຢູ່ດີມີແຮງ. ຊີ້ແຫຼະ ແລ້ວກໍເປັນເຮັດມັນກໍເຫຼືອງອ້ອຍໆ ອັນເຮັດຕອນກິນຮ້ອນໆ ຫັ້ນມັນແຊບເດ້ພວກເຈົ້າ. ກໍໄດ້ສີ່ແຜ່ນ ສີ່ແຜ່ນລະພໍລະ. ອັນນີ້ອັນແລ້ວເຮັດຢູ່ເຮັດກິນແລ້ວນີ້ກໍອອກມາກວາດໜ້າບ້ານເດ້ພວກເຈົ້າ. ອອກມາກວາດໜ້າບ້ານ ມາຫົດຜັກຫົດຫຍັງນະ. ອັນນີ້ແມ່ນໜ້າບ້ານຂ້ອຍ. ອັນສາຍນ້ຳກໍໄດ້ປະມ້ຽນອັນ ເພາະວ່າມັນນັ້ນ ມັນດຶງອອກດຶງເຂົ້າມັນຍາກ. ມັນບໍ່ມີອັນໝູນ ກໍປະມານນີ້ແຫຼະ. ອັນນັ້ນໜ້າບ້ານຂ້ອຍ ໜ້າບ້ານຂ້ອຍມີຕົ້ນໝາກມ່ວງ ມີຕົ້ນແກ້ວມັງກອນ ມີຕົ້ນອັນໝາກລຳໄຍ ມີຕົ້ນໝາກສີດາ ທີ່ເປັນຜົນລະໄມ້ໃຫ້ກິນ. ອັນນັ້ນກໍດອກກ້ວຍໄມ້. ທາງລຸ່ມຫັ້ນກໍມີອັນຜັກນາງເລີດ. ດອກກ້ວຍໄມ້ນີ້ຂອງຂ້ອຍໂຕນີ້ງາມໆເດ້ພວກເຈົ້າ. ຂ້ອຍກໍສະອອນ ປີກາຍນີ້ ພຸ້ນປີກ່ອນ ຂ້ອຍມີເຕົ້າດຽວ ແລ້ວປີກາຍນີ້ຂ້ອຍມາແບ່ງອອກ. ອັນນີ້ກໍແມ່ນສວນຜັກໜ້າບ້ານຂ້ອຍ. ອັນນີ້ແມ່ນຜັກກາດໃຫຍ່ ມັນໃຫຍ່ແລ້ວ ຂ້ອຍຊິເອົາແກ່ນມັນມ້ຽນໄວ້ປູກປີໜ້າ. ອັນ ເບິ່ງອັນ ໂຕນີ້ຜັກກາດໂຕນີ້ ອັນນີ້ກໍຜັກກາດໃຫຍ່ຄືກັນ ຫາກບໍ່ແມ່ນມັນແນວຫໍ່ ອັນນີ້ແນວເປີດ. ມັນກໍມີຜັກແຄ່ວ ແລ້ວກໍມີຜັກສະຫຼັດທີ່ວ່າເຫຼືອຫອຍກິນອັນນີ້ ຜັກເຫຼືອຫອຍກິນ ເອົາມາຫວ່ານບາດໃດຫອຍກິນເບິດ. ມາບັດນີ້ກໍເຖິງເວລາຊິມາຈືນນົກແລ້ວພວກເຈົ້າ. ເວລາຊິມາຈືນນົກແລ້ວ. ອັນນີ້ກໍແລ່ນໄປແລ່ນມານີ້ແຫຼະພວກເຈົ້າ. ຂ້ອຍບໍ່ໄດ້ວ່າຖ່າຍແບບລວດດຽວເດ້. ຂ້ອຍອັນນັ້ນ ຂ້ອຍເຮັດນັ້ນເຮັດນີ້ ແລ້ວຂ້ອຍກໍໄປເຮັດວຽກຂ້ອຍ ວຽກຂ້ອຍຮຽບຮ້ອຍ ແລ້ວຂ້ອຍກໍມາເຮັດຕົວນັ້ນເຮັດຕົວນີ້. ຄ້າຍໆວ່າໃຊ້ເວລາເບິດມື້ທີ່ວ່າເພື່ອຊິໄດ້ຄລິບໜຶ່ງວ່າຊັ້ນຊະ. ແບ່ງເວລາເຮັດຕົວນັ້ນເຮັດຕົວນີ້ ແລ້ວກໍ ແຕ່ວ່າມັນຫາກຢູ່ໃນມື້ດຽວຫັ້ນແຫຼະ ຄລິບຂອງຂ້ອຍມັນຢູ່ໃນມື້ດຽວ ແຕ່ເວລາມັນບໍ່ໄດ້ວ່າຢູ່ມໍ່ໆກັນ. ອັນນີ້ມັນຍາມເວລານັ້ນ ເວລານັ້ນ ເວລານີ້ ຍາມເຮັດວຽກກໍໄດ້ໄປເຮັດວຽກ ຍາມວຽກບໍ່ມີກໍແລ່ນມາເຮັດອາຫານ. ເຮັດອາຫານແລ້ວ ຖ້າວັນນັ້ນວຽກບໍ່ມີກໍໄປຫົດນ້ຳຜັກ. ຄ້າຍໆແບບວ່າບໍ່ໄດ້ຢູ່ບໍ່ໄດ້ເຊົານະ. ຈືນນົກກໍໄດ້ພໍດີສອງໝໍ້. ຂ້ອຍມັກໝໍ້ອັນທີ່ວ່າຂ້ອຍຈືນຢູ່ນີ້ແຫຼະ ມັນໜັກໆເດ້ພວກເຈົ້າ ທັງໜາ ທັງໜັກ. ອັນນັ້ນ ແລ້ວມັນກໍບໍ່ໜຽວຕິດຄືກັນກັບໝໍ້ທຳມະດາ. ໝໍ້ທຳມະດາຫັ້ນ ຄັນແມ່ນເຮົາເອົານ້ຳມັນປາມ້ຽນຫັ້ນກໍ ມັນຊິໜຽວເນາະ ມັນຊິໜຽວຕິດ. ອັນນີ້ນີ້ ຖ້າຂ້ອຍຈືນແລ້ວ ແລ້ວຂ້ອຍກໍປາມ້ຽນຫັ້ນ ແລ້ວຂ້ອຍຊິມາຈືນໃໝ່ ຂ້ອຍກໍມາຕອງເອົາແຕ່ນ້ຳມັນໃສໆມັນ. ແລ້ວໝໍ້ມັນຂ້ອຍກໍລ້າງແບບທີ່ວ່າລ້າງໃສ່ແຟັບທຳມະດາ ບໍ່ຕ້ອງຖູ ບໍ່ຕ້ອງໄຖ ເພາະວ່າມັນບໍ່ໜຽວຫັ້ນນະ. ອັນນັ້ນ ຂ້ອຍລະມັກຕົວນີ້ ແລ້ວຂ້ອຍກໍເອົານ້ຳມັນແຊ່ມ້ຽນຫັ້ນ ມັນຄ້າຍໆວ່າສະບາຍ. ນັ້ນໆ ໝໍ້ມັນກໍເລິກ ແບບທີ່ວ່າເຮົາໄປຈືນໃສ່ໝໍ້ແບນໆ ແລ້ວນ້ຳມັນມັນກໍຟົ້ງໃສ່ເຕົາເຮົາ. ອັນນີ້ມັນກໍຟົ້ງຢູ່ ແຕ່ວ່າມັນຫາກບໍ່ເຖິງຫຼາຍຄືຕົວແບນໆ. ມັນກໍຈືນໄດ້ກໍປະມານຈັ່ງຊີ້ແຫຼະ. ອັນຈືນນີ້ເບື້ອງລະ 5 ນາທີນີ້ແຫຼະ ອັນໄຟມີດຽມ ແລ້ວຂ້ອຍກໍ ອັນນີ້ກໍເປັນວ່າເສັດຮຽບຮ້ອຍ ແລ້ວກໍມີແຈ່ວສົ້ມ ແລ້ວກໍມີອັນ ຂ້ອຍບໍ່ໄດ້ເຮັດລວກຜັກໃຫ້ພວກເຈົ້າເບິ່ງກັບກະລົດ. ມີອັນ ບໍ່ໄດ້ຖ່າຍເອົາສົ້ມຜັກໃຫ້ພວກເຈົ້າເບິ່ງ ສົ້ມຜັກກໍມີນະ. ອັນນີ້ແມ່ນມື້ແລງແລ້ວ ຫຼັງຈາກເລີກງານເລີກການແລ້ວ ອັນນັ້ນ ເກັບກວາດຫຼັງບ້ານ ມາເອົາຕູ້ເຮືອນນ້ອຍຕັ້ງຂຶ້ນ ຫາກຍັງບໍ່ທັນໄດ້ແປງເທື່ອ ເອົາຕັ້ງມັນຂຶ້ນ ເອົາສະຫຼົງໄປເອື້ອຍມັນມ້ຽນ ບໍ່ໃຫ້ມັນລົ້ມອີກ. ທ້ອງຟ້າກໍແຈ່ມໃສພວກເຈົ້າ ມື້ນີ້ນະ. ບັດຄ່ຳມາແລ້ວມັນໂລະບົດເດ້ ໂອ້ຍ ຂ້ອຍລືມ ຂ້ອຍກໍເອົາສົ້ມຜັກມາໃຫ້ພວກເຈົ້າມາກິນນຳແດ່. ມັນກິນເຂົ້າ ກິນເຂົ້າອັນນັ້ນ ສວຍເຂົ້າ. ຫຼັງຈາກກິນເຂົ້າຮຽບຮ້ອຍແລ້ວ ຂ້ອຍກໍ ຕອນແລງມາແລ້ວ ຂ້ອຍກໍຊິມາລ້າງຕັ່ງຂ້ອຍ. ຕັ່ງນີ້ມັນບໍ່ໄດ້ມານັ່ງດົນ ແລ້ວມັນກໍເລີຍເປື້ອນຫັ້ນນະພວກເຈົ້າ. ມັນມີແຕ່ໜ່ວຍແລກໆນີ້ແຫຼະທີ່ວ່າມັນຂາວ ເພາະວ່າເອົາມານັ່ງເລື້ອຍເດ້. ບັດນີ້ຕົວອັນນັ້ນທີສອງກັບຕົວທີສາມຢູ່ຂ້າງຫຼັງຫັ້ນ ມັນບໍ່ໄດ້ນັ່ງ ມັນໂລດເລະໆ. ຂ້ອຍກໍຊິລອງມາຖູມາໄຖມັນເບິ່ງວ່າມັນຊິຂາວງາມຄືຕົວທີ່ວ່ານັ່ງຢູ່ເລື້ອຍໆບໍ່. ມັນກໍນັ້ນ ມັນກໍອອກງ່າຍຢູ່ເດ້ລະ ອັນເອົາອັນ ແມ່ນຫຍັງ ເອົາອັນສະກອດນັ້ນຫັ້ນນະ ມັນນັ້ນ ມາຖູຫັ້ນນະ. ເຖິງຊິບໍ່ໄດ້ໃສ່ນ້ຳຢານັ້ນ ມັນກໍຄືວ່າອອກງ່າຍຢູ່ ແຕ່ວ່າຂ້ອຍກໍລອງໄປເອົານ້ຳຢານັ້ນມາໃສ່ເບິ່ງ ມັນນັ້ນ ມັນຊິເປັນຈັ່ງໃດ. ມັນກໍຊານັ້ນ ຄວາມຄິດກໍຄືວ່າກໍທໍ່ໆກັນເນາະ. ເອົາ ເບິ່ງໄປເດີພວກເຈົ້າວ່າຂ້ອຍເຮັດຈັ່ງໃດ. ອັນນັ້ນ ມັນຊິອອກງາມຄື ອັນນັ້ນ ຄືກັນກັບຕົວແລກບໍ່? ເບິ່ງຂ້ອຍຖູຫຼາຍ ແຂນຂ້ອຍເບື້ອງຂວາ ຊົ່ວຂ້ອຍແລ້ວມາແລ້ວ ໂອ້ຍ ແຂນຂ້ອຍຈົນວ່າຍົກບໍ່ໄຫວພວກເຈົ້າ. ອັນນັ້ນນະ ທຳມະດາມັນກໍຍັງເຈັບຢູ່ ມັນກໍຫາກໍຊິໄຄ ຫາກໍຊິໄຄ. ວັນນີ້ນັ້ນ ຄັນຖູ ຄັນແມ່ນເຮັດທັງລຸ່ມໆຈັ່ງຊີ້ນີ້ ແຂນມັນບໍ່ເປັນຫຍັງ. ບັດເຮົາຊິຍົກແຂນຂຶ້ນນີ້ຕິ ມັນຍົກບໍ່ໄດ້. ພວກເຈົ້າຮູ້ຈັກບໍ່ວ່າມັນເປັນຫຍັງ? ຍົກແຂນຂຶ້ນນັ້ນ ຈົນວ່າເຈັບ ຕ້ອງໄດ້ມາແບບທີ່ວ່າເອັກເຊີໄຊ ຄືກັນກັບເຮົາອັນຍ່າງຂຶ້ນຂັ້ນໄດຫັ້ນນະ. ລອງມາເອົານ້ຳຢານີ້ສີດໃສ່ເບິ່ງວ່າມັນຊິແລ້ວໄວບໍ່ ຊິຂາວກວ່າເກົ່າບໍ່. ອັນນັ້ນແຂນເອັກເຊີໄຊແບບ ມັນກໍໂອເຄຄືກັນ ອັນໄຕ່ຂຶ້ນຂັ້ນໄດ. ອັນແລ້ວອັນມາມື້ແລງແລ້ວ ໂອ້ຍ ປວດຢ່າງຂະໜາດ. ບ່າໄຫຼ່ຂ້ອຍນີ້ມັນບໍ່ດີ ບ່າໄຫຼ່ທາງເບື້ອງຂວານີ້. ອັນນັ້ນ ກໍເຮັດຕ່ຳໆແບບນີ້ໄດ້ຢູ່ ຄັນບັດເຮັດສູງໆນີ້ບໍ່ໄດ້ເດ້ ຍົກຂຶ້ນກໍບໍ່ໄດ້ ຕ້ອງໄດ້ໃຫ້ເບື້ອງຊ້າຍຊ່ອຍ. ບໍ່ແມ່ນວ່າເປັນອາຍຸແກ່ໄດ໋ ມັນເປັນມາຕັ້ງແຕ່ໃດ ເປັນມາເປັນ 10-20 ປີແລ້ວ ມັນກໍຫາຍໄປ. ຖ້າເຮົາບໍ່ໄດ້ເຮັດຫຍັງຫຼາຍ ມັນກໍຫາຍໄປ. ຖ້າໄປລອຍນ້ຳຫັ້ນໂອເຄຢູ່ ໄຄຂຶ້ນ. To release the pain in your muscles. ຖູໄປຖູມາກໍຂາວເບິດທັງອັນເດ້ລະ ເບິດທຸກອັນເດ້ລະບັດນີ້. ເປັນອັນວ່າຈົບພິທີຮຽບຮ້ອຍໃນຄລິບຂອງວັນນີ້. ຂອບໃຈທີ່ພາກັນເຂົ້າມາເບິ່ງຕັ້ງແຕ່ຕົ້ນເຖິງຈົນຈົບ.